ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍເຂົ້າສວນມາຕັ້ງແຕ່ເຊົ້າເພື່ອມາເກັບເອົາຍອດໃບມັນຕົ້ນ ເພາະວ່າຄິດຢາກເມນູນີ້ແຮງໆແຫຼະ, ຄິດຢາກໄດ້ສອງສາມມື້ແຫຼະ ແຕ່ບໍ່ທັນມີເວລາມາເກັບເອົາໄປເຮັດເທື່ອ. ຈົນມື້ນີ້ໄດ້ຢູ່ເຮືອນເນາະ ກໍຍ່າງເຂົ້າສວນຕັ້ງແຕ່ເຊົ້າມາຫັກມາເກັບເອົາ. ຈະເກັບເອົາໄປຫຼາຍເຕີບຢູ່ເນາະ ເພາະວ່າກະຈະໄປເຮັດກິນໃຫ້ມັນສົມໃຈຢາກເບິ່ງດູ ເປັນຈັ່ງໃດກັນແທ້ ເພາະວ່າຄືຄິດຢາກບໍ່ເລີກບໍ່ແລ້ວເອົາໂລດ. ຫຼັງຈາກທີ່ໄປເກັບເອົາມາເນາະ ກໍຈະນຳເອົາມາເດັດມາສ້ອມ ເອົາແຕ່ໃບຂອງມັນ. ສ່ວນໃບແກ່ເນາະ ກໍຈະເກັບເອົາໄວ້ເພື່ອສຳລັບຫໍ່, ສ່ວນໃບອ່ອນເນາະ ກໍຈະເດັດແຍກໄວ້ອີກບ່ອນໜຶ່ງຕ່າງຫາກ ເພື່ອຈະນຳໄປເຮັດເອີບ ຫຼືວ່າເຮັດຂະໜາບນັ້ນເອງ. ໃບທີ່ຈະນຳໄປເຮັດເອີບເນາະ ກໍຈະເລືອກເອົາໃບທີ່ບໍ່ແກ່ຫຼາຍ ແລ້ວກໍບໍ່ອ່ອນຫຼາຍເກີນໄປ, ເລືອກເອົາໃບພໍດີກິນໄດ້ຫັ້ນແຫຼະເນາະ. ສ່ວນຍອດອ່ອນໆແທ້ກໍຄືແມ່ແກ້ວບໍ່ໄດ້ເອົາເລີຍ ເພາະວ່າຖ້າເຮົາເອົາຍອດອ່ອນໆໃສ່ແລ້ວ ມັນຈະມີລົດຂົມຕິດມານຳເນາະ. ສ່ວນແມ່ແກ້ວຄົນບໍ່ມັກກິນຂົມປານໃດກໍຈະບໍ່ເອົາ, ແຕ່ຖ້າຜູ້ໃດທີ່ມັກກິນຂົມເນາະ ຈະເອົາໃສ່ນຳກໍໄດ້ ບໍ່ເປັນຫຍັງ. ຫຼັງຈາກທີ່ເດັດທີ່ສ້ອມແລ້ວແລ້ວເນາະ ເຮົາກໍນຳມາຊອຍເປັນຕ່ອນບາງໆ, ບາງໄດ້ເທົ່າໃດແຮ່ງດີເນາະ, ຊອຍຄ້າຍໆກັນກັບເຮົາເຮັດເຫຍື້ອເຂົ້າປຸ້ນຫັ້ນແຫຼະ. ຫຼັງຈາກທີ່ຊອຍແລ້ວແລ້ວເນາະ ເຮົາກໍນຳເອົາມາລົງໃສ່ນ້ຳສະອາດເພື່ອແຊ່ເອົາຄວາມຂົມ ຫຼືວ່າເອົາຢາງມັນອອກ, ເພາະວ່າຢູ່ໃນໃບມັນຕົ້ນມັນຈະມີຢາງເນາະ, ເພາະສະນັ້ນເຮົາຕ້ອງໄດ້ແຊ່ນ້ຳໄວ້ກ່ອນປະມານ 10 ຫຼື 15 ນາທີກໍໄດ້. ຫຼັງຈາກທີ່ແຊ່ນ້ຳໄວ້ກະວ່າໄດ້ແລ້ວເນາະ ເຮົາກໍນຳມາປັ່ນນ້ຳອອກ ແລ້ວກໍນຳເອົາມາລົງໃສ່ຄົກເພື່ອຈະຕຳ, ກໍຈະນຳເອົາມາຕຳໃຫ້ມັນແຫຼກປະມານໃດປະມານໜຶ່ງເນາະ ເພື່ອໃຫ້ມັນຄາຍນ້ຳອອກ. ຫຼັງຈາກນັ້ນເນາະ ເຮົາກໍໃຊ້ມືນີ້ແຫຼະບີບ ຫຼືວ່າປັ່ນເອົານ້ຳຂົມອອກ, ປັ່ນບີບເອົານ້ຳອອກໃຫ້ມັນແຫ້ງໆເນາະ, ປັ່ນອອກໄດ້ຫຼາຍເທົ່າໃດຍິ່ງດີ. ຫຼັງຈາກທີ່ເຮົາປັ່ນນ້ຳອອກແລ້ວເນາະ ເຮົາກໍຈະໄດ້ໃບມັນທີ່ເປັນລັກສະນະຜົງໆແບບນີ້ຫັ້ນແຫຼະ. ຫຼັງຈາກນັ້ນເນາະ ເຮົາກໍນຳເອົາເຄື່ອງຫອມມາຕຳ, ໃສ່ໝາກເຜັດ, ຫົວສີໄຄ, ຫົວຜັກບົ່ວ, ຫົວຜັກທຽມ, ຕາມດ້ວຍການໃສ່ເຂົ້າເບືອລົງໄປ. ຫຼັງຈາກນັ້ນກໍທຳການຕຳ, ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນແຫຼກລະອຽດດີແລ້ວ ກໍຈຶ່ງຕາມດ້ວຍການໃສ່ໃບມັນລົງໄປ, ໃສ່ຊີ້ນໝູສາມຊັ້ນລົງໄປນຳແດ່ເນາະ ມັນຈຶ່ງມີຄວາມແຊບດີ. ສຳລັບຊີ້ນໝູໃຜບໍ່ມັກບໍ່ໃສ່ກໍໄດ້ເດີ, ຈະໃສ່ເປັນນ້ຳມັນໝູ ຫຼື ນ້ຳມັນພືດແທນເອົາກໍໄດ້. ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອ, ແປ້ງນົວ ແລ້ວກໍສະອິ້ວລົງໄປນຳແດ່. ຫຼັງຈາກນັ້ນກໍທຳການຕຳໄປຕໍ່ອີກ, ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ຈຶ່ງຕາມດ້ວຍການໃສ່ໃບຜັກອີ່ຕູ່ ແລະ ແມ່ແກ້ວກໍຈະໃສ່ໃບໝາກແຂ້ນລົງໄປນຳອີກເນາະ ເພື່ອເພີ່ມຄວາມຫອມ. ຖ້າຜູ້ໃດບໍ່ມີໃບຂອງໝາກແຂ້ນເນາະ ກໍເອົາໝາກມັນໃສ່ໄດ້ຄືກັນ. ຫຼັງຈາກນັ້ນກໍທຳການຕຳໄປຕໍ່ອີກຈັກໜ່ອຍ. ຫຼັງຈາກທີ່ຕຳກະວ່າໄດ້ແລ້ວເນາະ ກໍນຳມາກຽມຫໍ່ໄດ້ເລີຍບາດນີ້. ສຳລັບໃນການຫໍ່ເນາະ ແມ່ແກ້ວກໍຈະນຳເອົາໃບມັນມາລຽນຊ້ອນສະຫຼັບຊັບຊ້ອນກັນຂຶ້ນ, ຈະຊ້ອນກັນຂຶ້ນໃຫ້ອ້າວໜາ ຫຼືວ່າອ້າວຫຼາຍຊັ້ນເຕີບ ເພື່ອເວລາເຮົານຳໄປໝົກ ຫຼືວ່າໄປປີ້ງເນາະ ມັນຈຶ່ງບໍ່ໄໝ້ກ່ອນສຸກຫັ້ນນະ. ຈະຮອງກັນຂຶ້ນໃຫ້ມັນອ້າວສີໜາໆແດ່. ຫຼັງຈາກນັ້ນເນາະ ກໍນຳເອົາເຄື່ອງທີ່ເຮົາຕຳຕຽມໄວ້ຫັ້ນແຫຼະມາໃສ່ ແລ້ວກໍແປງໃຫ້ມັນເປັນກ້ອນມົນໆງາມໆແດ່. ກໍໃຊ້ໃບມັນເນາະ ພັບ ຫຼືວ່າທົບເຂົ້າມາ, ກໍຈະເລີ່ມຈາກຊັ້ນທາງໃນ ພັບສະຫຼັບຊັບຊ້ອນກັນໄປ, ພັບໄປກໍສັງເກດໄປນຳເນາະ ແຕ່ລະບ່ອນໃຫ້ມັນມີຄວາມໜາຄວາມບາງໃຫ້ມັນສະໝ່ຳສະເໝີກັນ. ຂັ້ນຕອນນີ້ກໍຈະເປັນງານພິຖີພິຖັນແດ່ໜ້ອຍໜຶ່ງເນາະ. ຖ້າຜູ້ໃດບໍ່ລຶ້ງ ຫຼືວ່າບໍ່ຊ່າງຫໍ່ເນາະ ກໍສາມາດເອົາໃບຕອງມາຫໍ່ແທນເອົາກໍໄດ້. ຖ້າວ່າເຮົາໃຊ້ໃບມັນຫໍ່ເອົາແບບນີ້ເນາະ ຫໍ່ເອີບຂອງເຮົາກໍຈະມີສີສັນສວຍງາມຕະມຸຕະມິ ດຶງດູດຄວາມເປັນຕາຢູ່ຕາກິນຂຶ້ນມາອີກລະດັບໜຶ່ງຫັ້ນນະ. ແລະ ອີກຢ່າງໃບມັນທີ່ເຮົານຳມາຫໍ່ເນາະ ເວລາທີ່ເຮົານຳໄປປີ້ງ ມັນກໍຈະມີຄວາມຫອມຄວາມກອບ. ເວລາທີ່ເຮົານຳມາກິນເນາະ ກໍສາມາດກິນໃບມັນທີ່ຫໍ່ນຳນີ້ໄດ້ເລີຍ. ທີ່ຈິງສຳລັບເມນູນີ້ເນາະ ຖ້າຈື່ບໍ່ຜິດແມ່ແກ້ວກໍໜ້າຈະເຮັດຄລິບວິດີໂອລົງຢູ່ປະມານສີ່ຫ້າຄັ້ງແລ້ວເນາະ. ແຕ່ເວລາທີ່ແມ່ແກ້ວເຮັດລົງເທື່ອໃດເນາະ ກໍຈະມີພີ່ນ້ອງທາງຝັ່ງໄທເນາະ ເພິ່ນໄດ້ໃຫ້ຄວາມສົນໃຈຫຼາຍເລີຍແຫຼະ. ເພິ່ນກໍໄດ້ຄອມເມັນເຂົ້າມາຖາມເນາະວ່າໃບມັນທີ່ແມ່ແກ້ວນຳມາເຮັດນີ້ ມັນແມ່ນໃບມັນສຳປະຫຼັງບໍ່? ຄືບາງຄົນກໍຄອມເມັນເຂົ້າມາຖາມເນາະວ່າມັນແມ່ນໃບມັນ 5 ນາທີບໍ່? ແຕ່ອັນນີ້ແມ່ແກ້ວກໍບໍ່ຮູ້ຄືກັນເນາະວ່າຢູ່ທາງຝັ່ງນັ້ນເພິ່ນຮ້ອງວ່າມັນຫຍັງກັນແທ້, ເພາະວ່າຢູ່ລາວເຮົາຈະຮ້ອງວ່າມັນຕົ້ນເນາະ. ຍອດຂອງມັນນີ້ສາມາດກິນໄດ້ເນາະ, ບໍ່ວ່າຈະກິນດິບ ຫຼື ກິນສຸກ. ສ່ວນຫຼາຍເນາະກໍຈະນິຍົມເອົາມາໜຶ້ງ ຫຼືວ່າມາລວກກິນກັບປົ່ນ ກັບໝົກ ກັບເອາະ. ສ່ວນຫົວຂອງມັນເນາະ ກໍຈະນິຍົມເອົາມາໝົກ ຫຼືວ່າເອົາມາຈີ່ ຫຼືເອົານຳເອົາໄປເຮັດຕົ້ມນ້ຳຫວານ, ນຳໄປເຮັດເຂົ້າໜົມມັນຕົ້ນແບບນີ້ກໍມີຄວາມແຊບດີຄືກັນ. ຫຼັງຈາກທີ່ຫໍ່ແລ້ວແລ້ວເນາະ ເຮົາກໍນຳເອົາມາລົງໃສ່ໄຟເພື່ອປີ້ງ. ໃນການປີ້ງເນາະ ກໍຈະເຮັດໄຟອ່ອນ ເຮັດໃຈເຢັນໆ ຄ່ອຍໆປີ້ງໄປ. ພໍປີ້ງໄປໄດ້ໄລຍະໜຶ່ງເນາະ ກໍຈະສັງເກດເຫັນໃບມັນທີ່ເຮົານຳມາຫໍ່ນັ້ນ ຈະເລີ່ມແຫ້ມເລີ່ມກອບ. ເພາະສະນັ້ນເວລາທີ່ເຮົາພິກເຮົາປີ້ນເນາະ ກໍຕ້ອງໄດ້ລະມັດລະວັງແດ່ ເພາະວ່າໃບຂອງມັນຈະເລີ່ມກອບ ແລະ ຈະຄຸອອກໄດ້ງ່າຍເນາະ. ໃຊ້ເວລາປີ້ງໄປໄດ້ໄລຍະໜຶ່ງ, ຕອນນີ້ເອີບໃບມັນຕົ້ນ ຫຼືວ່າຂະໜາບໃບມັນຕົ້ນຂອງແມ່ແກ້ວ ກໍໜ້າຈະເລີ່ມສຸກເລີ່ມຫຍັງແລ້ວ ເພາະວ່າຕອນນີ້ກໍສົ່ງກິ່ນຫອມຫວນຊວນກິນຂຶ້ນມາຂະໜາດເລີຍ. ຈັ່ງໃດທຸກຄົນ ສຳລັບເມນູນີ້ມີໃຜແດ່ນໍທີ່ມັກກິນຄືກັນກັບແມ່ແກ້ວ? ສຳລັບແມ່ແກ້ວແລ້ວເນາະ ເມນູນີ້ກໍຖືວ່າເປັນອີກເມນູໜຶ່ງທີ່ມີຄວາມແຊບຄວາມຫອມ. ເຖິງຈະເປັນເມນູບ້ານໆເນາະ ແຕ່ບອກໄດ້ເລີຍວ່າເລື່ອງລົດຊາດນັ້ນແມ່ນບໍ່ທຳມະດາເລີຍ. ໂດຍສະເພາະກໍແມ່ນນຳມາກິນເວລາທີ່ເຮົາປີ້ງມາຮ້ອນໆໃໝ່ໆແບບນີ້ ແລ້ວນຳເອົາເຂົ້າໜຽວມາຕຸ້ຍມາບ່າຍເນາະ ບອກໄດ້ເລີຍວ່າເມນູນີ້ແມ່ນຍົກໂປ້ແຖມກ້ອຍໃຫ້ເລີຍໂລດແຫຼະ. ມາເດີທຸກຄົນ ມາປັ້ນເຂົ້າໜຽວບ່າຍເອີບມັນຕົ້ນ ຫຼືວ່າຂະໜາບໃບມັນຕົ້ນແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.